ທັນໄດ້ຕົ້ມອີ່ຫຍັງ. ໂອ້ ຕົ້ມຫຍັງສາວແຕງອ່ອນອັນນີ້ນະ? ຕົ້ມໜໍ່ໄມ້. ຜູ້ ມື້ນີ້ຄືເປັນແນວໃດ ຄືໄດ້ຢູ່ເຮືອນຢູ່ຊານວັນນີ້ນະ? ຮະ? ຄິດວ່າໄປດຳນາອີກແລ້ວດອກ. ໂອ້ຍ ສະບາຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດ ພີ່ນ້ອງເອີຍເນາະ. ມາມື້ນີ້ກໍມາພົບພໍ້ກັບຊ່ອງບ່າວຈ່ອຍ Channel ອີກແລ້ວ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ທາງບ່າວຈ່ອຍກໍມາຫາສາວແຕງອ່ອນຄືເກົ່ານັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າກໍໄດ້ເດີນທາງເຂົ້າມາຢູ່ທີ່ບ້ານ ຢູ່ທີ່ເຮືອນເພິ່ນຄືເກົ່າ ພີ່ນ້ອງເອີຍເນາະ. ມາມື້ນີ້ກໍໜ້າຈະ ສາວແຕງອ່ອນໜ້າຈະຢູ່ບ້ານຢູ່ ພີ່ນ້ອງເອີຍເນາະ. ເພາະວ່າເຫັນເພິ່ນກຳລັງຕົ້ມອີ່ຫຍັງ ເຮັດກິນອີ່ຫຍັງຫັ້ນແຫຼະ ພີ່ນ້ອງເນາະ. ກໍຊິພາພໍ່ແມ່ພີ່ນ້ອງ FC ໄປເບິ່ງໄປຊົມນຳກັນເລີຍເນາະ ພໍ່ແມ່ພີ່ນ້ອງ ບໍ່ຊັກຊ້າເສຍເວລາ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈ່ອຍ Channel ກໍຝາກເປັນກຳລັງໃຈ ຝາກກົດໄລກົດແຊເນາະ ກົດຕິດຕາມເນາະ ພໍ່ແມ່ພີ່ນ້ອງ ກໍຊ່ວຍເບິ່ງຄລິບບ່າວຈ່ອຍແດ່ເດີ ພໍໄດ້ເປັນກຳລັງໃຈໃຫ້ ພໍໄດ້ໃຫ້ບ່າວຈ່ອຍມີລາຍໄດ້ເລັກໆນ້ອຍໆ ພໍໄດ້ມາຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຄືເກົ່ານັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ບໍ່ເວົ້າຫຼາຍ ຈະຍ່າງໄປເບິ່ງນຳກັນເລີຍເນາະ ທາງເຮືອນສາວແຕງອ່ອນ ພີ່ນ້ອງ. ໂອ້ ໂທ້ ພີ່ນ້ອງເອີຍ ມາມື້ນີ້ກະ ທາງບ່າວຈ່ອຍກະໄດ້ເດີນທາງເຂົ້າມາຫາເພິ່ນ ເພິ່ນເຮັດໄປຈັ່ງນີ້ ພີ່ນ້ອງເອີຍ. ເພິ່ນໄດ້ຕົ້ມອີ່ຫຍັງ? ໂອ້ ຕົ້ມຫຍັງສາວແຕງອ່ອນອັນນີ້ນະ? ຕົ້ມໜໍ່ໄມ້. ຜູ້ ມື້ນີ້ຄືເປັນແນວໃດ ຄືໄດ້ຢູ່ເຮືອນຢູ່ຊານວັນນີ້ນະ? ຮະ? ຄິດວ່າໄປດຳນາອີກແລ້ວດອກ. ໂອ້ ສະບາຍດີ. ໂດຍ. ມື້ວານນີ້ໄປທາງໃດ ມື້ວານນີ້ນະ? ດຳນາວານ ແບບຝົນຕົກ ມືດຝົນວານນີ້ແຫຼະ ຢ້ານຝົນຕົກແລ້ວຢ້ານລາວບໍ່ມາດອກ ລະໄປວານ ວ່າ ມືດຝົນວານນີ້. ຕາຍ ສາວແຕງອ່ອນ ເຫັນມືດຝົນ ມືດຝົນແລ້ວ ບໍ່ໄດ້ຢູ່ເນາະ ເຈົ້າກໍເລີຍໄປ. ໂດຍ ຢ້ານວ່າຝົນຕົກ ຊິມາມື້ເຊົ້າເລີຍໄປນຳເຂົາວ່າ. ບໍ່ເປັນຫຍັງຢູ່ວ່າ ມັນແດດ. ສາວແຕງອ່ອນບໍ່ຢູ່ມື້ວານນີ້ ມື້ນີ້ຢູ່ບ້ານເນາະ. ຜູ້ໃດສະດັງໄຟນະ? ໄປ ລຸງ. ລຸງ. ໂດຍ. ອ້າຍເຈົ້າບໍ່? ໂດຍ. ອໍ ອ້າຍເຈົ້າເນາະ. ເພິ່ນກໍຢູ່ເຮືອນກັບຜູ້ໃດນະ? ຢູ່ກັບແມ່ເຖົ້າ. ຢູ່ກັບແມ່ເຖົ້າ. ໂດຍ. ນີ້ແຫຼະ ສາວແຕງອ່ອນກໍຢູ່ບ້ານຢູ່ຊ່ອງ. ມື້ນີ້ກິນເຂົ້າກັບຫຍັງມື້ນີ້ນະ? ກິນເຂົ້າກັບປີ້ງຊີ້ນ. ເອົາຊີ້ນມາແຕ່ໃສ? ຊີ້ນວ່າແມ່ຕຽນໃຫ້ ວ່າເຂົາຝາກໄວ້ໃຫ້ເພິ່ນ ໃຫ້ຮູ້ວ່າ ໄດ້ກິນແລ້ວ? ກິນແລ້ວ. ໃຜຝາກຫະ? ບ່າວຈ່ອຍຝາກ. ເອົາແລ້ວ ສາວແຕງອ່ອນບໍ່ຢູ່ເນາະ. ໂດຍ. ກໍເກືອບບໍ່ໄດ້ກິນແລ້ວ. ໃຄຢູ່ເນາະ ໄດ້ກິນແລ້ວ. ເຫັນແນວໃດ? ດີໃຈບໍ່ໄດ້ກິນຊີ້ນນະ? ດີໃຈ. ໃຜຫາໜໍ່ໄມ້ມານະ? ລຸງຫາ. ອໍ ໃຫ້ ຫາມາໃຫ້ແລ້ວກໍເຈົ້າ ໃຫ້ເຈົ້າຕົ້ມ ໃຫ້ເຈົ້າແກງບໍ່? ໂດຍ. ອໍ ໃຫ້ເຈົ້າຕົ້ມ ໃຫ້ເຈົ້າແກງເນາະ. ມື້ນີ້ເປັນໃດ ເມື່ອຍແລ້ວບໍ່? ຍັງຢຸດມື້ນີ້ນະ? ບໍ່ໄດ້ເມື່ອຍແລ້ວຫັ້ນ ຄືມັນແດດແລ້ວຢູ່. ອໍ ມັນແດດແລ້ວຢູ່ເນາະ. ໂດຍ. ນີ້ເຂົາກໍມາເອີ້ນຢູ່ວ່າ ພາແລ້ວວ່າ ໄປກ່ອນໂລດວ່າ. ມາໃໝ່ຍັງໄປ. ສາວແຕງອ່ອນມາມື້ນີ້ກະ ແມ່ເຖົ້າກໍເບິ່ງຄລິບວານນີ້. ອໍ ເຫັນຄລິບດອກ. ແມ່ເຖົ້າກໍຢູ່ບໍ່ມື້ນີ້ນະ? ຢູ່ຄືກັນເພິ່ນກໍມື້ນີ້. ຄືກັນເນາະ. ໂດຍ ສາວແຕງອ່ອນນີ້ແຫຼະ ເພິ່ນກໍໄດ້ຢູ່ເຮືອນຢູ່ຊານເຮັດໄດ້ ທາງເຮືອນຊານນີ້ຝົນຕົກຮຳແລ້ວບໍ່? ຍັງ. ອໍ ມັນບໍ່ແຮງເດ້ ພໍດີປອກແປກປອກແປກ ມັນບໍ່ຊິຈັກ ຕົກໜ້ອຍໜຶ່ງວານນີ້ກະ. ໂດຍ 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 ອຸ່ນດີບໍ່ນອນ? ໂດຍ. ນອນໃສຄືນນີ້ນະ? ນອນນີ້ແຫຼະ. ນອນນີ້? ໂດຍ. ອໍ ອັນນີ້ຫາຜູ້ບ່າວມາຢູ່ນຳບໍ່? ບໍ່ແລ້ວ. ເອົາແລ້ວ ຜູ້ບ່າວ ໄປຫຼິ້ນນຳຜູ້ບ່າວ. ຢ້ານວ່າໄປນັດຜູ້ບ່າວວ່າ. ບໍ່ແລ້ວ ບໍ່ເຄີຍຫຼິ້ນຜູ້ບ່າວຈັກເທື່ອ. ໂອ້ ໄດ້ຫຼິ້ນນຳໝູ່ ໄປຫຼິ້ນນຳໝູ່ເນາະ. ໂດຍ ດຳນານຳໝູ່. ອັນນີ້ກໍເຂົາມາເອີ້ນວ່າຄາແລ້ວ ມື້ມາຍັງຊິໄປນຳວ່າ. ຄັນວ່າມີເວລາກະມີເອົາທີ່ດິນໃນໄຮ່ນາ ຄັນເຂັນເຂົ້າເຮືອນຄົວເຈົ້ານີ້ໄດ້ບໍ່? ໄດ້ ຄັນມີເວລາໄດ໋. ໂດຍ. ຄອບຄົວຝົນບໍ່ຕົກນະ. ອັນນັ້ນກໍເຂັນເລີຍແຕ່ເຊົ້າ ຍັງບໍ່ເຕັມ. ໃຊ່ ໂອ້ ເຂັນໃສ່ຢູ່ເນາະ. ໂດຍ ຄາລໍ້ເພິ່ນເອົາໄປຊຸກ ຟືນເດ້. ອໍ ເຕົາເພິ່ນ. ນີ້ແຫຼະ ເຮົາມາເອົາຂີ້ດິນນີ້ກໍພໍເຮົາຍັງເປີດອັນນັ້ນໄດ້ ກໍພໍໄດ້ເຂັນໃສ່. ໂດຍ. ເຮືອນເຈົ້າຂອງນະ ພໍໄດ້ດັງໄຟເວລາຝົນຕົກນ້ຳລົງ. ໂດຍ. ມັນຍັງຊິສະດວກສະບາຍເຈົ້າ. ໂດຍ. ບໍ່ແມ່ນຫຍັງດອກ ກໍຢາກໃຫ້ເຈົ້າສະດວກສະບາຍ. ເປັນໃນຕຽງນະ ຊິຮື້ອອກບໍ່ ຫຼືວ່າຈັ່ງໃດ? ພຸ້ນແຫຼະ ຄັນຮື້ກໍຫາໄປໃຫ້ແມ່ເຖົ້າພຸ້ນແຫຼະ ຕຽງລາວເດ້. ເອົາໄປຊິ ຄືບໍ່ຮື້ອອກໂລດ? ຕຽງລາວ. ຕຽງລາວ ຖາມລາວກ່ອນ ຕຽງລາວນະວ່າ ມ້າງກໍບໍ່ບອກວ່າ ຖາມລາວກ່ອນ ລາວຊິເອົາບໍ່ ຕຽງລາວ. ຄັນລາວບໍ່ເອົາ ຄັນລາວເອົາກໍໃຫ້ລາວເອົາໄປ ຂ້ອຍຊິ ຄັນລາວຊິໃຫ້ຮື້ກໍຮື້ອອກໄປ. ໂດຍ. ຫັ້ນນະ ເພາະວ່າມັນຊິໄດ້ແປນເຈົ້າ ແລ້ວກໍຮື້ອອກໄປ. ໂດຍ. ຄອກໄກ່ນັ້ນຮື້ບໍ່? ບໍ່ແລ້ວ ໄວ້ໃຫ້ໄກ່ນອນນະ ໄກ່ສອງໂຕ. ໄວ້ໃຫ້ມັນນອນເຮັດຫຍັງ? ໃຫ້ມັນນອນ ມັນກໍບໍ່ມີບ່ອນນອນມັນ. ມັນເຄີຍນອນຫັ້ນເດ້ ຄືນນີ້ກໍນອນຫັ້ນ. ຮື້ຄອກມັນກໍຫາບ່ອນນອນແຫຼະ. ອໍ ຮື້ຄອກມັນຫາບ່ອນນອນ. ໂດຍ. ຖ້າມັນມີຄອກໃໝ່ນີ້ໄຄແນ່ຕິ? ໂດຍ. ອໍ ເຮັດບັນໄດໃຫ້ມັນຂຶ້ນຢູ່ຂ້າງນອກໄດ້ບໍ່? ຮະ? ຈັ່ງໃດ? ເອົາປິ່ນໜ້າມັນອອກຂ້າງນອກ ແລ້ວກໍເອົາ ເວລານັ້ນກະຕອນເຊົ້າກໍເປີດປະຕູມັນໃຫ້ມັນແລ່ນອອກນອກ. ບໍ່ໃຫ້ມັນເຂົ້າສວນ. ບາງເຮືອນນີ້ກໍມາຫາກິນ ມັນບໍ່ໄດ້ເຂົ້າສວນ. ນີ້ເດ້ ຄືແບບນີ້ ສົມມຸດວ່າເຈົ້າປູກຜັກປູກຫຍ້ານີ້ ມັນກໍຊິປູກບໍ່ໄດ້ເດ້ ຄັນເຈົ້າໃຫ້ມັນເຂົ້າມາ. ໂດຍ. ຕ້ອງໃຫ້ມັນເຂົ້າຢູ່ຂ້າງນອກ. ໂດຍ. ຕອນແລງໃຫ້ມັນເຂົ້າຄອກມັນ. ໄດ້ບໍ່? ເອົາບໍ່ຄອກໃໝ່ນະ? ໄດ້. ໄດ້ຕິ. ນີ້ແຫຼະພີ່ນ້ອງເອີຍ ສາວແຕງອ່ອນ ຊິແກງໜໍ່ໄມ້ບໍ່ມື້ນີ້ນະ? ໂດຍ ຊິແກງໜໍ່ໄມ້. ໂອ້ ໃສ່ຫຍັງແດ່? ຖາມແດ່ ເລົ່າມາໃຫ້ຟັງ. ບໍ່ມີແນວໃສ່. ບໍ່ແລ້ວ ແບບວ່າພວກທີ່ເຈົ້າຊິເຄື່ອງແກງມານະ ແບບວ່າ ມີຫຍັງແດ່ເຈົ້າແກງນະ? ເຂົ້າເບືອ ຢານາງໃສ່ ເຂົ້າເຜັດ ແປ້ງນົວ ປາແດກ. ອໍ ຮູ້ຈັກຢູ່ຊັ້ນເນາະ. ຈັກ ຊິວ່າເຄີຍແກງຢູ່. ເຄີຍແກງຢູ່. ໂດຍ. ເຄີຍແກງຢູ່ພີ່ນ້ອງເອີຍເນາະ ທາງສາວແຕງອ່ອນກໍໄດ້. ນີ້ແຫຼະ ເພິ່ນກໍຢູ່ເຮືອນ. ເຈົ້າຕົ້ມແຕ່ຈັກໂມງແລ້ວ? ຫາຕົ້ມນີ້. ຫາກະຕົ້ມ. ໂດຍ. ໜໍ່ໄມ້ຫຍັງອັນນີ້ນະ? ພົບໜໍ່ໄມ້ຈຳໄພກໍມີ ໜໍ່ໄມ້ຫຍັງ ລວມມິດບໍ່? ແມ່ນ. ອໍ ຫຼາຍ. ລາວໄປເອົາຢູ່ໃສໜໍ່ໄມ້ນະ? ລາວໄປດົງ ລາວໄປການເມື່ອຄືນນີ້. ໄປດົງແລ້ວກໍເລີຍອັນນັ້ນເນາະ. ໂດຍ. ອີຫຍັງອັນນີ້ຄືຮົກແທ້ນີ້ນະ? ເຮັດ ແຟບນ້ອງອ້ອຍເອົາມາໃຫ້ແຕ່ມື້ນັ້ນ ຊັກເຄື່ອງຂໍນຳເຂົາ. ແຟບກໍຂໍນຳເຂົາ. ໂດຍ. ຊິໄປທຳງານນະ ບໍ່ໄດ້ຊື້ບໍ່? ໄປຫາໄວ້ບ້ານນີ້ ມື້ນີ້ບັດຝາກໄປໃຫ້ນ້ອງອ້ອຍນີ້ 30 ພັນ. ໄດ້ເທົ່າໃດໄປເມື່ອວານນີ້ນະ? 150,000. 150,000. ໂດຍ. 150,000 ຝາກໄປ 30 ພັນ ກໍເຫຼືອຢູ່ 120,000 ແມ່ນລະຫວາ? ໂດຍ. ຊື້ຫຍັງແລ້ວ 120,000 ຫຼືວ່າຍັງບໍ່ໄດ້ຊື້? ວ່າຊິໃຫ້ຄ່າໄຟແມ່ເຖົ້າແດ່. ໃຫ້ເທົ່າໃດຄ່າໄຟນະ? ຜູ້ 50 ພຸ້ນແຫຼະ. ຜູ້ 50 ກໍເຫຼືອຢູ່ 70 ແມ່ນບໍ່ຫວາ? ໂດຍ ວ່າຊິໃຫ້ລາວ. ເຫຼືອຢູ່ 70 70 ກະຍັງບໍ່ເງິນ 70 ນະ? ຍັງ. ອໍ ຫາໄປພໍໄດ້ຊື້ເນາະ. ໂດຍ. ອໍ ນ້ອງອ້ອຍມັນຢາກກິນເຝີ ແລ້ວຝາກໃຫ້ ຝາກນຳໃຜ? ໃຫ້ຕຸກຕາມາເອົາຫຼານເດ້. ມາເອົາໄປໃສ? ເອົາໄປດຳນາຊ່ອຍຍ່າເພິ່ນ. ອໍ ສັກ 30 ພໍໄດ້ຊື້ຂອງໃຫ້ລູກເນາະ. ໂດຍ. ເພິ່ນບໍ່ຢາກມາບໍ່ ຢູ່ນຳແມ່ນະ? ບໍ່ຢາກມາ. ລືມແມ່ແລ້ວບໍ່ຈັກ? ບໍ່ລືມ ເພິ່ນຢາກຢູ່ນຳຕາ ເຄີຍຢູ່ເດ້ແຕ່ນ້ອຍ ມັນເຄີຍຢູ່. ບໍ່ແມ່ນນ້ອງອ້ອຍລືມແມ່ແລ້ວບໍ່? ເຫັນແມ່ ລືມ ອັນນີ້ກໍໂທມາຫຼິ້ນນຳຢູ່. ເຮີ້ຍ ໄດ້ຍິນຂ່າວວ່າ ຄືວ່າໄປຢູ່ເຮືອນຄົນອື່ນບໍ່ເຈົ້າ? ບໍ່ໄດ້ໄປນະ ເຂົາເວົ້າ ເຂົາຢ້ານໄດ້ລື່ນ ເຂົາບໍ່ເຊື່ອ ຖາມໂລດແມ່ເຖົ້າ ແມ່ເຖົ້າກໍຮ້າຍຢູ່ ຮ້າຍເຂົາເວົ້າ. ແຕ່ກີ້ໄປ ດຽວນີ້ບໍ່ໄດ້ໄປແລ້ວ ດຽວນີ້. ຄັນວ່າໄປກໍບໍ່ແມ່ນວ່າບໍ່ໄປ ໄປທຳງານ ໄປດຳນາແຫຼະ ໄປນຳເຂົາ. ຖາມວ່າມື້ນີ້ໄປໃສ ໄປດຳນາບໍ່? ເອີ ກໍໄປ ຄັນໄປ. ໂດຍ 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 ນີ້ແຫຼະເນາະ. ໂດຍ. ແມ່ເຖົ້າເຈົ້າຢູ່ກໍຖາມໃຫ້ຂ້ອຍເດີ ຕຽງນະ ຄັນວ່າລາວຊິຮື້ ໃຫ້ເຈົ້າມາບອກຂ້ອຍ. ໂດຍ. ຄັນວ່າລາວບໍ່ຮື້ກໍໃຫ້ລາວເອົາໄປເຮືອນລາວກໍໄດ້. ໂດຍ. ໄດ້ບໍ່? ໄດ້ ໃຫ້ມີຖາມເບິ່ງລາວ. ບໍ່ຈ່ອຍເຫັນແລ້ວບໍ່ ຂອງບໍ່ຈ່ອຍຊື້ມາໃຫ້ ມີຫຍັງແດ່? ເຫັນແລ້ວ. ຫຍັງແດ່ ຈຳໄດ້ບໍ່ນີ້? ເສື້ອນອນ. ຢູ່ໃສແນວນີ້ນະ? ຢູ່ແມ່ຕຽນ. ເອົາບໍ່? ເອົາແລ້ວເນາະ. ຄິດວ່າບໍ່ເອົາ? ເອົາ. ບໍ່ເອົາຊິໃຫ້ເພິ່ນເດ້ ເຈົ້າບໍ່ຢູ່ວ່າຊິໃຫ້ເພິ່ນແລ້ວເມື່ອວານ. ຄືວ່າມືດພົ້ນວັນເອີຍ ລາວບໍ່ມາດອກວ່າ. ແລ້ວແຫຼະເຈົ້າ ເສຍໝົດເຈົ້າ ເກືອບບໍ່ໄດ້ ເກືອບບໍ່ໄດ້ຫຍັງ. ໄດ້ ແພັດສະບູມີຢູ່ບໍ່? ບໍ່ມີ. ບໍ່ມີ? ໂດຍ. ໃຊ້ຫຍັງໃຊ້ແຕ່ລະມື້ນະ? ໃຊ້ຫຍັງ ມີແຕ່ໃຊ້ນຳແມ່ເຖົ້າ. ໄປທຳງານຄືບໍ່ຊື້? ບໍ່ໄດ້ຊື້ ໄປຄືແບບນີ້ແຫຼະ ບັດແມ່ກິນກໍບໍ່ໄດ້ ບັດຝາກໄປໃຫ້ລູກແດ່. ຊີ້ນກໍຝາກໄປໃຫ້ເພິ່ນເດ້ ຊີ້ນ. ເອົາໄປໃຫ້ເພິ່ນນຳ. ໂດຍ. ເອົາມາກິນແຫຼະເນາະ. ໂດຍ. ເອີ ກໍດີໃຈ ເຮົາ ຄັນຈະວ່າເຈົ້າໄດ້ກິນເຮົາກໍດີໃຈ. ໂດຍ. ແມ່ນຫຍັງດອກ ເພາະວ່າມື້ວານນີ້ເຮົາກໍວ່າຊິເອົາມາໃຫ້ເຈົ້າກິນ ຄິດວ່າເຈົ້າຊິຢູ່ ຄືເຮົາກໍໄດ້ບອກເຈົ້າແລ້ວວ່າຢູ່ກ່ອນ ເພາະວ່າ ແມ່ນ ຢ້ານວ່າຝົນຕົກ ຢ້ານມັນບໍ່ເຊົາແລ້ວໄປວານນີ້. ບໍ່ ເຮົາຊິມາສະຫຼຸບງານໃຫ້ເຈົ້າ ແລ້ວກໍມາ ເຮົາກໍມີວຽກ ແຕ່ວ່າເຈົ້າບໍ່ຢູ່ ແລ້ວກໍເລີຍຝາກນຳເພິ່ນ ແລ້ວກໍເຈົ້າກໍໄດ້ກິນ ແລ້ວກໍບໍ່ເປັນຫຍັງ. ໂດຍ. ດຽວເຮົາກໍຊິເອົາເຄື່ອງເອົາຫຍັງມາໃຫ້ເຈົ້າ ທີ່ວ່າເຮົາຊື້ມາມື້ວານນີ້ແຫຼະ. ກໍວ່າເຮົາຢາກໃຫ້ເຈົ້າຢູ່ມື້ວານນີ້ ເຮົາຢາກໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ໂດຍ. ຫັ້ນແຫຼະ. ໄດ້ແລ້ວຊິເຮັດແນວໃດ ຊິນອນບໍ່? ນອນ. ຊິນອນ ບໍ່ແມ່ນເອົາໄປຂາຍນະ? ບໍ່ຂາຍ ນອນ. ເຈົ້າວ່າແຕ່ຜືນໜຶ່ງເທົ່າໃດ ຂ້ອຍຊື້ນະ? ຈັ່ງແລ້ວ ບໍ່ຈັກອັນ ຫັ້ນ ບໍ່ເຄີຍຊື້. ເຄີຍນອນຢູ່ບໍ່? ບໍ່ເຄີຍຈັກເທື່ອ. ຄັນໄດ້ນີ້ຊິດີໃຈບໍ່? ດີໃຈ. ດີໃຈ. ໂດຍ. ຄິດວ່າບໍ່ດີໃຈ ບໍ່ດີໃຈຢ່າເມືອ. ດີໃຈ. ຄັນແມ່ນແມ່ໃຫຍ່ໃຈດີເບິ່ງແຍງ. ເພິ່ນແພງເຈົ້າໃດ ເຈົ້າເຮັດໃຫ້ເພິ່ນແພງ ມັນກໍບໍ່ ໂດຍ ກໍບໍ່ເຊື່ອຂ້ອຍ. ໂດຍ. ເຮັດຫຍັງກໍເຮັດໄປ. ເຂົາປ່ຽນ ເຂົາແມ່ ພໍແຫຼະ ເວົ້າໃຫ້ຟັງເຊື່ອເຂົາ ບໍ່ໄດ້ສູ້ ແຕ່ກີ້ເຮົາໄປ ດຽວນີ້ບໍ່ໄດ້ໄປ. ແມ່ວ່າຄັນເຂົາບໍ່ເຊື່ອລະມາ ໃຫ້ລາວມາຖາມໂລດ ຖາມກູກໍໄດ້ ແມ່ວ່າ ແມ່ເຖົ້າເວົ້າ. ລາວເຫັນຄລິບວານນີ້ແຫຼະ ເບິດ ນາງແຕງອ່ອນເສຍໜ້າເສຍຕາເບິດ ເຂົາເວົ້າໃຫ້ ເຂົາເວົ້າແລ້ວ. ວ່າຫຍັງເຮົາກໍບໍ່ໄດ້ໄປວ່າ ເຂົາຍັງເວົ້າ ຢ່າເຂົາ ເຂົາຢ່າເວົ້າ. ໂອເຄ ພີ່ນ້ອງເອີຍເນາະ ໄປເບິ່ງ ເພິ່ນແກະມາຕ່າງຫາກບໍ່ໜໍ່ໄມ້ນີ້ ຫຼືວ່າ ແກະຕົວເອງນີ້ແຫຼະ? ເຈົ້າແກະ ເອົາໄປຖິ້ມໃສກາບມັນນະ? ຍັງບໍ່ທັນຖິ້ມ ຍັງ ປະໃສຊັ້ນ? ໃສ່ຖົງຢາງໄວ້ແລ້ວ ແລ້ວໄປຖອກຖິ້ມ. ໄປຖອກຖິ້ມໃກ້ໆເຮືອນເດີ ຢ່າງົວ ໂດຍ ເຂົ້າ. ອໍ ເພິ່ນໄຖເຫິງບໍ່ໄດ້ນານະ ຫຸດນານະ? ໄຖວານນີ້. ໄຖວານນີ້ບໍ່? ໂດຍ. ໜຶ້ງເຂົ້າຈັກຖ້ວຍມື້ນີ້ນະ? ກິນຄົນດຽວນະ? ບໍ່ໄດ້ ໄວ້ໜຶ່ງອຸ່ນເຂົ້າເຢັນ ຈົກມາແຕ່ວັງ ເຂົາໄປດຳນາວານນີ້ ກິນຜູ້ດຽວຢູ່ ໝູ່ເບິ່ນເຮົາປັ້ນ ໄປຈົກເອົາ. ເພິ່ນໜຶ້ງເຂົ້າ ເພິ່ນໜຶ້ງໃຫ້ເດ້ ວານນີ້ເພິ່ນຈົກໃຫ້. ອໍ ເພິ່ນຈົກໃຫ້. ໂດຍ ໄປກໍໄດ້ກິນຫັ້ນແຫຼະ ເພິ່ນເຄີຍດຳນານຳເພິ່ນແລ້ວເພິ່ນຈົກໃຫ້. ມື້ນີ້ກໍ ຄັນໄປກໍເພິ່ນຈົກ ມື້ນີ້ກໍເພິ່ນມາແວ່ຖາມວ່າໄປບໍ່ມື້ນີ້ ບໍ່ໄດ້ໄປ ມື້ອື່ນຊິໄປນຳ ວ່າຄາແລ້ວ ມື້ນີ້ຄາວຽກແລ້ວ. ຕົວເອງ ເຂົ້ານ້ຳ ເຂົ້າທີ່ວ່າເອົາລົງ ເອົາຂຶ້ນມາໄວ້ເທິງເຮືອນຍັງ? ຍັງ. ຄືບໍ່ເອົາຂຶ້ນ? ແລ້ວຜູ້ໃຊ້ ໄປດຳນາແລ້ວມີແຕ່ໃຊ້ກຸນແຈໃນຫ້ອງນ້ຳ. ອັນນີ້ບໍ່ມີບໍ່ກຸນແຈ? ມີຄືກັນ. ຄືບໍ່ເອົາຂຶ້ນໄວ້ເຮືອນ ດຽວໜູຄືມາກິນເດ້. ຍັງບໍ່ໄດ້ເອົາມາໃຊ້. ຄືບໍ່ຍົກຂຶ້ນ ເປັນຫຍັງກໍຍົກຂຶ້ນ? ບໍ່ໄດ້ເປັນຫຍັງ ຍັງບໍ່ທັນ ຍົກບໍ່ໄດ້ບໍ່? ໄດ້ຄືກັນ ຍັງບໍ່ທັນຍົກ. ໄປເອົາມາເດີມື້ນີ້ເດີ. ໂດຍ. ເອົາມາໄວ້ ເພາະວ່າຢ້ານເວລາເຈົ້າບໍ່ຢູ່ ຝົນຕົກນ້ຳລົງ ມັນປຽກໜູໃນເຂົ້າໄປກິນແລ້ວເດ້. ໂດຍ. ໃຫ້ເຈົ້າເກັບມາ ຈັ່ງໃດກະ ນີ້ແຫຼະພີ່ນ້ອງເອີຍ ສາວແສງອ່ອນ. ຂອບບຸນຂອບຄຸນທີ່ວ່າເພິ່ນຊື້ຊີ້ນໃຫ້ໄດ້ກິນແດ່. ຂອບໃຈເດີແມ່ໃຫຍ່ເອີຍ ທີ່ຊ່ອຍລູກຊ່ອຍຫຼານ ໃຫ້ຢູ່ດີມີແຮງລະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີແຫຼະ ໄປທາງໃດກໍໃຫ້ອົມໂພອົມໄຊແຫຼະ ໄປທາງໃດກໍໃຫ້ປອດໄພແຫຼະ. ເບິ່ງລູກຫຼານແບບນີ້ແລ້ວ ລູກຫຼານກໍບໍ່ແຂງແຮງ. ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທີ່ວ່າໄດ້ຊ່ວຍສາວແຕງອ່ອນ ພີ່ນ້ອງເອີຍເນາະ. ກະໄດ້ຊື້ກັບເຂົ້າກັບນ້ຳ ສາວແຕງອ່ອນກໍໄດ້ຮັບແລ້ວເນາະ. ໂດຍ. ໄດ້ຮັບແລ້ວ ໄດ້ກິນແລ້ວ. ໂດຍ. ແຊບບໍ່ ເພິ່ນຊື້ມາໃຫ້? ແຊບ. ຖືກໃຈຢູ່ບໍ່? ຖືກໃຈ. ອໍ ນີ້ແຫຼະ ເຮົາກໍຂອບໃຈຜູ້ໃຫຍ່ເພິ່ນທີ່ໄດ້ເມດຕາ ແລະກໍສົງສານສາວແຕງອ່ອນ. ໂດຍ. ເຖິງວ່າສາວແຕງອ່ອນກະແບບນີ້ແຫຼະ ລາວກໍດຸໝັ່ນຂະຫຍັນ ພີ່ນ້ອງເອີຍ ລາວກໍໄປຫາທຳງານທຳການ ພໍໄດ້ໃຊ້ຈ່າຍ ພໍໄດ້ເງິນໃຊ້ເນາະ. ໂດຍ. ແຕ່ລະມື້ແຕ່ລະວັນ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ພົບພໍ້ກັບ EP ຕໍ່ໄປເດີ ພໍ່ແມ່ພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈ້ອຍແດ່ ພີ່ນ້ອງເນາະ. ມື້ນີ້ເຮົາກໍຊິມາເອົາເຄື່ອງເອົາຂອງມອບໃຫ້ສາວແຕງອ່ອນ ຫຼືວ່າຈັ່ງໃດກໍມາລຸ້ນນຳກັນວ່າຄລິບຕໍ່ໄປມັນຊິມີຫຍັງ ມັນຊິເປັນອີ່ຫຍັງ ພີ່ນ້ອງເນາະ. ກໍມາລຸ້ນມາເບິ່ງນຳກັນອີກ ພີ່ນ້ອງເນາະ. ຈັ່ງໃດກໍເປັນກຳລັງໃຈໃຫ້ສາວແຕງອ່ອນ ແລ້ວກໍບ່າວຈ້ອຍນຳເນາະ. ສະຫວັດດີ ແລະ ສະບາຍດີ ສາວແຕງອ່ອນ. ໂດຍ.